ຫຼັງຈາກທີ່ວ່າເຮັດໂຮງສົບຮຽບຮ້ອຍພີ່ນ້ອງ, ອັນນັ້ນເຂົາເຈົ້າເຮັດເປັນຂະໜານຮຽບຮ້ອຍແລ້ວ ກໍມີແຕ່ລໍຖ້າ. ເອົ້າ ສະບາຍດີພີ່ນ້ອງ, ມື້ນີ້ຊິພາພີ່ນ້ອງມາເບິ່ງຊົນເຜົ່າບລູພີ່ນ້ອງ, ເຂົາເຈົ້າເຮັດໂຮງສົບໂດຍທີ່ວ່າບໍ່ຕ້ອງເພິ່ງໄມ້ແປ້ນພີ່ນ້ອງ, ໂດຍທີ່ວ່າບໍ່ຕ້ອງໄດ້ຊື້, ເຂົາເຈົ້າອາໄສໄມ້ໄຜ່ມາສານເອົາເປັນໂຮງສົບ ແລ້ວກໍເອົາຄົນໃສ່ຫັ້ນ ແລ້ວເຄື່ອນຍ້າຍເຂົ້າປ່າຊ້າພີ່ນ້ອງ. ສຳລັບພິທີນີ້ກໍເປັນພິທີທີ່ວ່າແປກໆ ແລ້ວກໍປະຢັດທີ່ສຸດພີ່ນ້ອງ. ສິ່ງທີ່ເຂົາເຈົ້ານຳມາເຮັດຮີບເຮັດໂຮງມື້ນີ້ກໍຄືໄມ້ພາງພີ່ນ້ອງ, ເຂົາເຈົ້າຕັດມາແຕ່ພູ, ຖືວ່າເຂົາເຈົ້າລະດົມກັນໄປແບກຕັ້ງແຕ່ເຊົ້າໆ ພີ່ນ້ອງ. ບ່າວສົມບູນເຫັນຍ່າງຜ່ານໜ້າບ້ານບ່າວສົມບູນ, ມື້ນີ້ບ່າວສົມບູນກໍເລີຍນຳເຂົ້າເບິ່ງ, ຄິດວ່າເຂົາເຈົ້າເອົາມາເຮັດອີ່ສັງພີ່ນ້ອງ. ແຕ່ທີ່ແລ້ວເຂົາເຈົ້າກໍເອົາໄມ້ພາງມາເຮັດຮີບພີ່ນ້ອງ, ເຮັດຮີບເພື່ອຈະໃສ່ຄົນຕາຍພີ່ນ້ອງ. ໃນຂັ້ນຕອນການເຮັດນີ້ ເຂົາເຈົ້າກະນັບເອົາເປັນຈຳນວນຄີບພີ່ນ້ອງ, ໄມ້ທີ່ປູຢູ່ພື້ນນີ້ກະຫ້າອັນພີ່ນ້ອງ, ແລ້ວກະແອ້ມຂຶ້ນໄປເທິງອີກກະຫ້າອັນ. ເຂົາເຈົ້າເອົາໄມ້ພາງມາແລ້ວ ເຂົາເຈົ້າກໍເຈາະເປັນຮູພີ່ນ້ອງ, ເຈາະເປັນຮູແລ້ວກໍເອົາຫວາຍສອດເຂົ້າໄປ ແລ້ວກໍມັດຕິດໆໆກັນຂຶ້ນພີ່ນ້ອງເອີຍ. ພິທີນີ້ນະ ບ່າວສົມບູນກໍບໍ່ເຄີຍເຫັນມາແຕ່ໃສມາກ່ອນພີ່ນ້ອງ, ກຳລັງມາເຫັນຢູ່ທີ່ບ້ານນານີ້ແຫຼະພີ່ນ້ອງ, ມາເຫັນຢູ່ຊົນເຜົ່າບລູເຂົາເຈົ້າເຮັດນີ້ນະ. ແຕ່ກ່ອນກໍບໍ່ເຄີຍເຫັນຈັກເທື່ອພີ່ນ້ອງເອີຍ, ເຄີຍເຫັນແຕ່ຮີບໄມ້ແປ້ນ, ແຕ່ມາມື້ນີ້ເຫັນຮີບໄມ້ພາງພີ່ນ້ອງ. ສິ່ງທີ່ຊາວບ້ານເອົາມັດກໍຄືເຄືອຫວາຍເດ້ພີ່ນ້ອງ, ເຂົາເຈົ້າເອົາມາຫ້ອຍແລ້ວກໍມັດຕິດກັນ, ອາໄສວ່າເຄືອຫວາຍມັນເປັນເຄືອທີ່ວ່າໜຽວພີ່ນ້ອງ, ເວລາຍໍໂຮງສົບ ຫຼືວ່າຍໍຄົນຕາຍມາໃສ່ໃນໂຮງໂຕນີ້ ເວລາຍໍໄປເຄື່ອງຂອງຫຼາຍສິ່ງຫຼາຍຢ່າງມັນກໍບໍ່ຂາດ ເພາະວ່າມັນເປັນຫວາຍທີ່ວ່າໜຽວພີ່ນ້ອງ. ແຕ່ສຳລັບໄມ້ ເຂົາເຈົ້າກໍເລືອກໄມ້ທີ່ວ່າໄມ້ລຳແກ່ໆ ແມ່ນພີ່ນ້ອງເດ້. ອາກາດມື້ນີ້ກະຖືວ່າຝົນຕົກຕະຫຼອດພີ່ນ້ອງເອີຍ, ແຕ່ວ່າໃນບ້ານນີ້ນະ ມີຄົນຕາຍລຽນມື້ ຖືວ່າສາມສົບໂຕນີ້ເລີຍພີ່ນ້ອງເອີຍ. ໂຕນີ້ເປັນສົບທີສາມພີ່ນ້ອງ, ແຕ່ສຳລັບສົບທີໜຶ່ງ ສົບທີສອງນະ ບ່າວສົມບູນກໍບໍ່ໄດ້ເຂົ້າມາເບິ່ງວ່າເຂົາເຈົ້າເອົາໄມ້ພາງນີ້ເຮັດໂຮງສົບຄືກັນບໍ່ພີ່ນ້ອງ, ບ່າວສົມບູນກໍບໍ່ໄດ້ເຂົ້າມາ. ແຕ່ມື້ນີ້ມາເປັນສົບທີສາມ ບ່າວສົມບູນເຂົ້າມາທັນ ກໍເຫັນເຂົາເຈົ້າເອົາໄມ້ພາງມາເຮັດ ແລະກໍເປັນພິທີທີ່ວ່າແປກອີກແບບໜຶ່ງພີ່ນ້ອງເອີຍ ແລະກໍປະຢັດອີກອັນໜຶ່ງ. ສ່ວນວ່າຄົນຕາຍນີ້ ເຂົາເຈົ້າກໍໄວ້ຫຼັງໜຶ່ງອີກຕ່າງຫາກເດ້ພີ່ນ້ອງ, ເຂົາເຈົ້າຈະໄວ້ຢູ່ເຮືອນຫຼັງນ້ອຍໂຕນີ້ພີ່ນ້ອງ. ຄົນຕາຍ ຄົນທີ່ວ່າເສຍຊີວິດແລ້ວນະ ເຂົາເຈົ້າຈະໄວ້ຢູ່ເຮືອນຫຼັງນີ້. ສ່ວນວ່າເຮືອນໂຕນີ້ ເຮືອນໃຫຍ່ ເຂົາເຈົ້າຈະໃຫ້ແຂກໃຫ້ຄົນຂຶ້ນໄປອາໄສຢູ່ນີ້ ຫຼືວ່າຖ້າມີເຮືອນພີ່ເຮືອນນ້ອງທີ່ວ່າແປະຕິດກັນ ເຂົາເຈົ້າກໍໄປຊົນຢູ່ເຮືອນອື່ນນຳພີ່ນ້ອງ. ເຂົາເຈົ້າຈະບໍ່ນັ່ງເຝົ້າແຕ່ໂຮງສົບຢ່າງດຽວພີ່ນ້ອງ, ແຕ່ວ່າຄົນຕາຍນີ້ພິເສດ ເຂົາເຈົ້າຈະແຍກອອກຕ່າງຫາກພີ່ນ້ອງເອີຍ. ໂອ້ຍ ເຍອະທຸກຄົນ ຕັດໄດ້ ຫຼັງຈາກທີ່ວ່າເຮັດໂຮງສົບຮຽບຮ້ອຍພີ່ນ້ອງ ອັນນັ້ນເຂົາເຈົ້າເຮັດເປັນຂະໜານຮຽບຮ້ອຍແລ້ວ ກໍມີແຕ່ລໍຖ້າຈະເອົາຄົນມາໃສ່ໂຕນີ້ ແລ້ວກໍເຄື່ອນຍ້າຍໄປປ່າພີ່ນ້ອງ. ສຳລັບເຂດຊົນເຜົ່າບລູນີ້ ເຂົາເຈົ້າສ່ວນຫຼາຍຈະຝັງເອົາພີ່ນ້ອງ ເຂົາເຈົ້າຈະບໍ່ຈູດຄືຊົນເຜົ່າອື່ນໆພີ່ນ້ອງ ບໍ່ວ່າຈະຕາຍເຈັບຕາຍໄຂ້ຕາຍຫຍັງກໍຢ່າພີ່ນ້ອງ ສ່ວນຫຼາຍເຂົາເຈົ້າຈະຝັງເອົາ. ຕອນນີ້ນັ້ນເຂົາເຈົ້າກໍຍັງລໍຖ້າແບບວ່າຄົນໃນບ້ານມາກິນທານພີ່ນ້ອງ. ສ່ວນຫຼາຍເຂົາເຈົ້າມາກິນທານນີ້ກະມີແຕ່ຜູ້ຍິງດອກພີ່ນ້ອງ ຜູ້ຊາຍຈະບໍ່ຄ່ອຍໄດ້ມາ. ຜູ້ຊາຍຈະເປັນຝ່າຍທີ່ວ່າມ້ຽນສົບມ້ຽນຫີບ ຫຼືວ່າຂົນສົບໄປຝັງພີ່ນ້ອງ. ຕອນນີ້ເຂົາເຈົ້າກຳລັງລໍຖ້າຊາຍໜຸ່ມຊາຍຊະກັນໃນບ້ານມາ ເພື່ອຈະກະກຽມເຄື່ອນຍ້າຍສົບອອກໄປຝັງຢູ່ປ່າຊ້າ. ສຳລັບເຂດນີ້ນະ ເຂົາເຈົ້າຈະມັກເອົາລົງແຕ່ຍາມເຊົ້າພີ່ນ້ອງ ເຊົ້າໆປະມານ 9 ໂມງລົງມາພີ່ນ້ອງ. ຖ້າສວຍກວ່າຫັ້ນ 10 ໂມງ 11 ໂມງກໍເອົາລົງປ່າບໍ່ໄດ້ ເພາະວ່າຮີດຄອງຂອງເຂົາເຈົ້ານີ້ສ່ວນຫຼາຍຕາເວັນແບບບ່າຍໆແກ່ໆຂຶ້ນໄປແລ້ວ ເຂົາເຈົ້າຈະບໍ່ເຄື່ອນຍ້າຍສົບອອກຈາກເຮືອນເດັດຂາດພີ່ນ້ອງ. ເຂົາເຈົ້າເອົາລົງຊ່ວງ 9 ໂມງລົງມາຫາ 6 ໂມງເຊົ້າ. ໃນຊ່ວງນີ້ຖືວ່າເປັນຊ່ວງເວລາທີ່ເໝາະສົມແກ່ເຂົາເຈົ້າຈະຂົນຜີລົງປ່າພີ່ນ້ອງ. ຊ່ວງທີ່ລໍຖ້ານີ້ ຖືວ່າຈະມີແຕ່ຜູ້ຍິງຢືນລໍຖ້ານີ້ ຜູ້ຊາຍສ່ວນຫຼາຍເຂົາເຈົ້າຈະໄປປ່າຊ້າໝົດແລ້ວພີ່ນ້ອງ. ເຂົາເຈົ້າໄປຂຸດຂຸມປະໄວ້ເລີຍ ໄປຂຸດຂຸມເພື່ອທີ່ຈະຝັງນະພີ່ນ້ອງ. ຫຼັງຈາກທີ່ວ່າຝ່າຍຊາຍກຽມພ້ອມຂຸດຂຸມຮຽບຮ້ອຍຢູ່ພຸ້ນ ຢູ່ປ່າຊ້າຮຽບຮ້ອຍ ເຂົາເຈົ້າກະມາເອົາສົບເຄື່ອນຍ້າຍໄປປ່າຊ້າເລີຍພີ່ນ້ອງ. ຊ່ວງນີ້ເຂົາເຈົ້າກຳລັງລໍຖ້າຝ່າຍຊາຍ ຫຼືວ່າທີມງານເຂີຍໄປຂຸດຂຸມຢູ່ປ່າຊ້າພີ່ນ້ອງ ຂຸດຂຸມເພື່ອທີ່ຈະຝັງ. ແຖວນີ້ນະ ຈະແປກແດ່ໜ້ອຍໜຶ່ງເດ້ພີ່ນ້ອງ ເພາະວ່າເປັນງານອີ່ຫຍັງກະຢ່າເດ້ພີ່ນ້ອງ ຜູ້ຍິງນີ້ເຂົາເຈົ້າຈະບໍ່ໄດ້ແຕ່ງຢູ່ຄົວກິນຄືຊົນເຜົ່າລາວເຮົາເດ້ພີ່ນ້ອງ. ຜູ້ຍິງນີ້ເຂົາເຈົ້າມາງານກະມານັ່ງແບບອົບອຸ່ນຊື່ໆເດ້ພີ່ນ້ອງ ບໍ່ວ່າຈະເປັນງານດອງຫຼືງານຫຍັງກະຢ່າພີ່ນ້ອງ ເຂົາເຈົ້າຈະບໍ່ໄດ້ແຕ່ງກິນ ສ່ວນຫຼາຍມີແຕ່ຜູ້ຊາຍຮັບແຂກ ແລ້ວກະແຕ່ງກິນ. ຜູ້ຍິງຈະມາແບບມາຊື່ໆພີ່ນ້ອງ ມາຮ່ວມງານທຳມະດາ. ສຳລັບແຂກມາໃນງານເພິ່ນກະກຳລັງຢືນລໍຖ້າທີ່ຈະສົ່ງໂຮງສົບເຂົ້າປ່າ. ມາງານມື້ນີ້ກະຝົນຕົກແດ່ພີ່ນ້ອງ ເປັນຊ່ວງລະດູຝົນ ຖືວ່າເດີ່ນບ້ານກະເປື້ອນແຮງ. ສຳລັບຊົນເຜົ່າບລູນີ້ ສ່ວນຫຼາຍເຂົາເຈົ້າເຮັດງານເຮືອນດີນີ້ ເຂົາເຈົ້າຈະແບບວ່າມັກມາສົ່ງແບບວ່າຂອງທານຂອງຫຍັງ ເປັນມື້ສຸດທ້າຍເຂົາເຈົ້າຈຶ່ງມາພີ່ນ້ອງ. ມື້ເສຍທຳອິດນີ້ເຂົາເຈົ້າບໍ່ໄດ້ມາເດ້ ເປັນມື້ສຸດທ້າຍ ຖືວ່າມື້ທີ່ວ່າເຂົາເຈົ້າຈະເອົາລົງປ່າ ພີ່ນ້ອງປ້ອງປາຍ ຫຼືວ່າທຸກໆຄົນຈຶ່ງມາກິນທານນຳເດ້ພີ່ນ້ອງນະ ຈະແປກຕ່າງຈາກຮີດອື່ນໆພີ່ນ້ອງ. ສ່ວນເຂົາເຈົ້າແຫ່ໂລງນີ້ຈັກໜ້ອຍນີ້ພີ່ນ້ອງ ປະມານ 8 ໂມງເຄິ່ງ ຫຼືວ່າ 9 ໂມງ ເຂົາເຈົ້າຈະບໍ່ຄ່ອຍປົງຕອນບ່າຍຄືຄົນລາວເຮົານີ້ພີ່ນ້ອງນີ້. ສ່ວນຫຼາຍເຂົາເຈົ້າຈະເອົາລົງຕອນເຊົ້າ ຖ້າເປັນເດັກນ້ອຍແມ່ນເຊົ້າສຸດແມ່ນຖືວ່າ 6 ໂມງເລີຍພີ່ນ້ອງ. ອັນນີ້ຖ້າຜູ້ໃຫຍ່ນີ້ເຂົາເຈົ້າຈະຍື່ນເວລາອອກໄປປະມານ 8 ໂມງ ຫຼືວ່າ 9 ໂມງຕອນເຊົ້າ ເຂົາເຈົ້າກໍເລີ່ມແຫ່ສົບ. ສຳລັບຍາດຕິພີ່ນ້ອງທີ່ວ່າມາຮ່ວມງານນີ້ພີ່ນ້ອງ ເຂົາເຈົ້າກະຖືວ່າຈະບໍ່ໄດ້ຢູ່ແຕ່ເຮືອນຄົນຕາຍຢ່າງດຽວເດ້ພີ່ນ້ອງ ເຂົາເຈົ້າຈະແຍກກັນໄປຢູ່ເຮືອນໃກ້ໆ ເຮືອນຂ້າງໆ ທີ່ວ່າມີບ່ອນທີ່ວ່າເໝາະສົມ. ບໍ່ໄດ້ໝາຍຄວາມວ່າມາງານສົບແລ້ວຕ້ອງຢູ່ແຕ່ວ່າເຮືອນຜູ້ທີ່ເສຍຊີວິດພີ່ນ້ອງ ເຂົາເຈົ້າຈະແຍກຍ້າຍໄປຢູ່ຫຼາຍທີ່ຫຼາຍບ່ອນໃນບໍລິເວນບ້ານພີ່ນ້ອງ. ເຖິງເວລາແຫ່ສົບລົງ ເຂົາເຈົ້າຈຶ່ງຫຼັ່ງມາແລ້ວກໍເອົາສົບລົງບາດດຽວພີ່ນ້ອງເອີຍ. ສ່ວນວ່າຕອນທີ່ວ່າສົບຍັງບໍ່ທັນລົງນີ້ພີ່ນ້ອງ ເຂົາເຈົ້າຈະບໍ່ທັນອະນຸຍາດໃຫ້ແຂກຄົນພາກສ່ວນທີ່ມາຮ່ວມງານກິນເຂົ້າກິນນ້ຳເດັດຂາດ. ຖ້າວ່າສົບລົງວິດເຮືອນວິດຊານຮຽບຮ້ອຍ ເຂົາເຈົ້າຈຶ່ງສາມາດຍໍເຂົ້າຍໍນ້ຳໃຫ້ແຂກທີ່ວ່າມາຮ່ວມງານພີ່ນ້ອງ. ເອົາລະພີ່ນ້ອງ ຕອນນີ້ຂະບວນສົບເຂົາກໍເລີ່ມແຫ່ອອກໄປລະ ບ່າວສະບູນຈະຍ່າງໄປແຫ່ສົບນຳເຂົາເຈົ້າພີ່ນ້ອງເອີຍ. ສ່ວນສຳລັບທາງໃນບ້ານນີ້ກະພໍ່ຄົວເຂົາກຳລັງເລີ່ມແຕ່ງກິນແຕ່ງຢາກ ຖ້າທີ່ຈະສົບ ຜູ້ທີ່ແຫ່ສົບກັບມາແລ້ວຈະໄດ້ຮັບທານເຂົ້າທານນ້ຳ ແລ້ວກະກັບເຮືອນໃຜເຮືອນມັນ. ສຳລັບຄລິບນີ້ ບ່າວສະບູນກະຊິຂໍຝາກໄວ້ເທົ່ານີ້ພີ່ນ້ອງ ກະຢ່າລືມກົດໄລກົດແຊ ກົດຕິດຕາມ ເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບ ຂໍຂອບໃຈ.